ລຽບຮ້ອຍເນາະ ນີ້ເທຄານເນາະ ແລ້ວກະເພິ່ນເຮັດລະອຽດເລີຍເນາະ ແຕ່ລະກົກເສົານີ້ເພິ່ນເກັບລາຍລະອຽດລຽບຮ້ອຍ ກໍຄືຈະງາມແຜ່ນເນາະ. ອັນນີ້ຄືທາງດ້ານນອກເນາະ ຖືວ່າທີມງານນີ້ເຮັດໄວ ໂອ້ ໃຈເນາະ. ນາຍຊ່າງເຮັດນີ້ ລາວສອງຄົນໄປເຕັ້ນຢູ່ຫັ້ນ. ເຕັ້ນໃຫ້ນາຍຊ່າງເບິ່ງ. ອ້າຍບໍ່ໄດ້ຂີ່ລົດໄຖໄປເນາະ ອ້າຍຂີ່ລົດກະບະ. ເປີດສົດນອນກ່ອນນະ ບັດແລ້ວ ແລ້ວກະຂໍນອນກ່ອນແລ້ວ ສະບາຍເນາະ. ໂດຍ. ເຈົ້າໜ້າຊິນ້ອຍໃຈ ອັນນີ້ຫ້ອງຜູ້ນັ້ນ ອັນນີ້ຫ້ອງຜູ້ນີ້ເນາະ. ແມ່ນ ໂດຍ. ມີແຕ່ຫ້ອງເຂົາເຈົ້າໝົດສອງ ຫ້ອງ ໝົດສາມ ສາມຄົນເລີຍ ໝົດສາມຄົນເລີຍ. ນອນໃສກໍໄດ້. ທັກທາຍສະບາຍດີ ບັນຍາກາດຍາມມືດຟ້າຄ່ຳຝົນ ບັນຍາກາດຍາມຝົນທ່ານຜູ້ຊົມເນາະ ທ່າມກາງສາຍຝົນເລີຍ. ສຳລັບມື້ນີ້ບ່າວຕຸກເດີນທາງມາທີ່ບ້ານສາມສາວເນາະ ເພາະວ່າມື້ວານມື້ຊືນນີ້ບ່າວຕຸກຕິດພາລະກິດເນາະ ພາຄອບຄົວ ຫຼືວ່າຍາດຕິພີ່ນ້ອງທາງປ້າ ທາງແມ່ເຖົ້າ ທາງຫຍັງຕ່າງໆນະ ໄປຂໍເມຍໃຫ້ເຂົາເຈົ້າ ກໍເລີຍບໍ່ໄດ້ເດີນທາງມາເບິ່ງເຮືອນນ້ອງສາວເພິ່ນ. ແລະ ມື້ນີ້ບ່າວຕຸກເດີນທາງມາ ເພາະວ່າທີມງານກໍຖືວ່າເຂົ້າກິນກໍຖືວ່າໝົດເນາະ ບ່າວຕຸກກໍຊື້ເຂົ້າເປົາໜຶ່ງ ແລ້ວກໍຊື້ເປັນຂອງຢູ່ຂອງກິນຫຼາຍຢ່າງທ່ານຜູ້ຊົມເນາະ ນັບບໍ່ຖ້ວນ ແຕ່ບ່າວຕຸກລືມຖ່າຍ ບໍ່ໄດ້ຖ່າຍໄວ້ຊ້ຳມື້ກີ້ນີ້. ດຽວຈະໄປພຸ້ນລະ ຖ່າຍຢູ່ທາງດ້ານພຸ້ນເນາະ ແລ້ວກໍຊື້ຊີ້ນ ຊື້ຜັກໝີ່ຊີຊໍມາໃຫ້ເພິ່ນ. ແລະ ມື້ນີ້ເນາະ ຈະມາອັບເດດບ້ານຂອງສາມສາວໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ເພາະວ່າບ່າວຕຸກບໍ່ໄດ້ເດີນທາງມາ ເຮົາກໍໄດ້ເຫັນຄວາມປ່ຽນແປງ ເຫັນຫຼາຍສິ່ງຫຼາຍຢ່າງທີ່ແປກຫູແປກຕາໄປຫຼາຍທ່ານຜູ້ຊົມເນາະ. ນີ້ບັນຍາກາດທ່າມມືດຟ້າຄຶ້ມຝົນເລີຍພີ່ນ້ອງ ຜູ້ ໂອ້ຍເນາະ ຟ້າຝົນມາແລ້ວພີ່ນ້ອງ ແຕ່ວ່າກໍໄຄທີ່ວ່າມຸງຫຼັງຄາລຽບຮ້ອຍທ່ານຜູ້ຊົມ. ນີ້ທ່າມກາງສາຍຝົນ ບ່າວຕຸກບຸປ່າຝ່າດົງເນາະ ເດີນທາງມາທ່າມກາງສາຍຝົນເລີຍນີ້ພີ່ນ້ອງ ເພື່ອຈະມາເລັ່ງງານບ້ານຂອງນ້ອງເພິ່ນນີ້ໃຫ້ສຳເລັດ. ໂອ້ ມາບາດນີ້ພີ່ນ້ອງ ເຫັນຄວາມປ່ຽນແປງຫຼາຍຢ່າງເລີຍ. ນີ້ ອັນນີ້ຄືທາງດ້ານໜ້າພີ່ນ້ອງ ທາງດ້ານໜ້າແມ່ນເພິ່ນຫາກະເທມື້ເຊົ້ານີ້ໂລດນີ້ ເພິ່ນຫາກະເທລຽບຮ້ອຍເນາະ. ນີ້ເທຄານເນາະ ແລ້ວກະເທພື້ນ ນີ້ພີ່ນ້ອງ ກະຊິປະມານນີ້. ໂອ້ ແນມໄປທາງດ້ານໃນ ເຫັນຄວາມແປກຫູແປກຕາແລ້ວພີ່ນ້ອງ. ນັ້ນ ເພິ່ນຕິດກະໂຫຼ ຫຼືວ່າປູກະໂຫຼແລ້ວ ປູພື້ນແລ້ວພີ່ນ້ອງ ຍັງແຕ່ທາງດ້ານໂຊນທາງພຸ້ນເນາະ ເພາະວ່າກະໂຫຼຍັງບໍ່ທັນພໍ. ດຽວຈັກໜ້ອຍເຮົາຊິເຂົ້າໄປເບິ່ງທາງດ້ານໃນເນາະ. ອັນນີ້ຄືສີຂອງກະໂຫຼ ເຮົາມາອັບເດດດ້ານນອກກ່ອນ. ນີ້ດ້ານນອກເຮົາກໍຈະເຫັນເປັນໜ້າຮ້ານເນາະ ງາມໆເລີຍເດ້ນີ້ເນາະ. ຖືວ່າມື້ວານນີ້ ຕາມການສອບຖາມພໍ່ເຖົ້າເຮົາກະ ເພິ່ນກໍໄດ້ເອົາດິນເຂົ້າມື້ວານນີ້ເນາະ ລະດົມອ້າຍນ້ອງເຮົາພາກັນເອົາດິນເຂົ້າ. ມື້ນີ້ກໍແມ່ນ ແລ້ວເພິ່ນກໍເອົານ້ຳສີດໃຫ້ມັນແໜ້ນ ຫຼັງຈາກນັ້ນເພິ່ນກໍຈະເທ ນີ້ເທພື້ນລຽບຮ້ອຍ ໂດຍທີ່ວ່າເຮົາເອົານີ້ແຫຼະ ເມັດຊາຍທີ່ວ່າເຮົາຮ່ອນຈາກໂຕນີ້ ແລ້ວກໍຫີນນີ້ເນາະ ປະສົມກັນສອງຢ່າງເນາະ ແລ້ວກໍມາເທພື້ນນີ້ໃຫ້ມັນສຳເລັດເສັດສິ້ນເປັນທີ່ຮຽບຮ້ອຍ. ເອົາເປັນວ່າໂຄງການນີ້ກ້າວໜ້າໄປຫຼາຍ ຄືບໜ້າໄປແລ້ວປະມານ 70% ພີ່ນ້ອງເນາະ. ອັນນີ້ເຮົາມາເບິ່ງທາງດ້ານນອກ ອັນນີ້ທາງດ້ານນອກຄືຝາຜະໜັງພີ່ນ້ອງ ກໍເລີ່ມແຫ້ງແລ້ວເນາະ ເລີ່ມແຫ້ງ ເລີ່ມເຂົ້າຮູບເຂົ້າຮ່າງແລ້ວ. ແລະ ສຳລັບເສົາບາດນີ້ ເສົານີ້ກໍຖືວ່າເພິ່ນຈັບຫຼ່ຽມ ຫຼືວ່າເພິ່ນເຮັດລະອຽດເລີຍເນາະ ແຕ່ລະກົກເສົານີ້ເພິ່ນເກັບລາຍລະອຽດລຽບຮ້ອຍ ກໍຄືຈະງາມເລີຍບາດນີ້. ໂອເຄເລີຍເນາະ ນີ້ ໂອ້ ງາມຫຼາຍ ງາມຫຼາຍ. ອັນນີ້ຄືສີກະເບື້ອງທີ່ເຮົາເລືອກ ເນື່ອງຈາກວ່າທຳອິດເຮົາວ່າຊິເອົາສີຂາວເນາະ ແຕ່ວ່າສີຂາວສຳຜັດບໍ່ພໍໃນບ້ານຂະໜາດ 7 ຄູນ 9 ທາງດ້ານໃນທີ່ເຮົາປູກະໂຫຼບໍ່ພໍລະ ບ່າວຕຸກເລີຍເລືອກເອົາສີໄມ້ເນາະ ສີໄມ້ກໍເປັນສີທີ່ວ່າຢາກອອກສີແດງໆໜ້ອຍໜຶ່ງ ແຕ່ກໍງາມພີ່ນ້ອງ ກໍບໍ່ໄດ້ຂີ້ຮ້າຍ ງາມ. ແຕ່ໂຕນີ້ເພິ່ນກໍຈະເຮັດຕາມສະເຕັບເພິ່ນເນາະ ເພິ່ນກໍໜ້າຈະໃສ່ປາດໃສ່ນັ້ນແຫຼະ ກະເບື້ອງປາດໃສ່ເປັນແຜ່ນເປັນແຜ່ນເນາະ. ອັນນີ້ຄືທາງດ້ານນອກເນາະ ຖືວ່າທີມງານນີ້ເຮັດໄວ. ໂອ້ ສີນີ້ກໍງາມເດ້ພີ່ນ້ອງເດ້ເນາະ ເຮົາເບິ່ງຄັກໆນີ້ ສີນີ້ງາມເນາະນີ້. ຖ້າເຮົາຖູລະອຽດຈົບງາມ ວ້າວ ເນາະ. ໂອ້ຍ ດີໃຈແທນສາມສາວເພິ່ນເດ້ພີ່ນ້ອງເອີຍເນາະ ໄດ້ເຮືອນຢູ່ແລ້ວ. ບ່າວຕຸກຜູ້ເວົ້າວາບໆນີ້ກໍຍັງບໍ່ທັນໄດ້ມີເຮືອນຢູ່ເດ້ລະເນາະ ແຕ່ສາມສາວເພິ່ນໄດ້ ເຮົາກໍດີໃຈນຳ. ອ້າວ ອ້າວ ສາມສາວຢູ່ໃນບໍ່? ໂອ້ ສະບາຍດີ. ສະບາຍດີ. ໂຕ ມື້ນີ້ຄືແປກຫູແປກຕາແທ້ ບໍ່ໄດ້ເຈີກັນຫຼາຍມື້ ສອງສາມມື້ ຄືມາງາມຂຶ້ນແທ້ບັດນີ້ຮະ? ມື້ນີ້ພັກ. ພັກບໍ່? ໂດຍ. ປົກກະຕິໄປໃສປົກກະຕິນະ? ເສຍຫຍ້າ. ໄປເສຍຫຍ້າບໍ່? ໂດຍ. ເຮົາມານັ່ງລົມກັນຊະ ບໍ່ຢືນຊະ. ປົດເກີບ ປົດເກີບ ໄປທາງນອກພຸ້ນ. ທາງນອກພຸ້ນກໍໄດ້. ພໍ່ເຖົ້າປົດເກີບ. ໜ້ອຍ. ເອີ ເວົ້າເຮືອນງາມເນາະ ເຮັດແນວໃດຊັ້ນນະ? ຍັງບໍ່ທັນໄດ້ອະນາໄມເນາະ. ໂດຍ. ໂອ້ ໃຫ້ແລ້ວກ່ອນອະນາໄມ. ໃຫ້ແລ້ວກ່ອນແມ່ນບໍ່? ໂດຍ. ຈັ່ງຄ່ອຍອະນາໄມບາດດຽວເນາະ. ໂດຍ ບາດດຽວເລີຍ. ອ້າວ ອ້າວ ນັ່ງລົງ. ໂຕບໍ່ໄດ້ມາເຈີຫຼາຍມື້. ແຕ່ລະມື້ໄປໃສ ແຕ່ລະມື້? ເສຍຫຍ້າ. ໄປເສຍຫຍ້າ. ໂດຍ. ຫຍ້າສວນໂຕໃດ? ໂຕຕິດກັບນາ. ໂຕນີ້ບໍ່? ໂດຍ. ແລ້ວລະບໍ່? ຍັງ. ຍັງ. ໂດຍ. ແຕ່ວ່າມື້ນີ້ພັກ. ມື້ນີ້ພັກ ມື້ອື່ນ. ໂອ້ ຝົນຕົກ. ໄຖນາອີກມື້ອື່ນ. ມື້ອື່ນໄຖນາອີກ. ໂດຍ. ໃຜໄຖນາ ເຈົ້າບໍ່? ເຊັນ ນ້າສາວ ນ້າບ່າວ. ນ້າບ່າວບໍ່? ເອົາ ນ້າສາວກໍໄຖບໍ່? ບໍ່ເປັນ. ທິດາກໍເປັນໄຖ. ເອີ ເອົາ ນັ່ງ ນັ່ງດີໆ ນັ່ງຕະໝອບຕອບຂາ. ບໍ່ແມ່ນ ນັ່ງນີ້ ນັ່ງແບບນີ້. ເອີ ມັນຈະງາມ ກຸລະສະຕີ. ເອີ ຜູ້ຍ່າຜູ້ຍິງກໍຕ້ອງຈັ່ງຊີ້ລະເນາະ. ໂອ້ ໂຕ ອ້າຍມາ ອ້າຍບໍ່ໄດ້ມາສອງມື້. ງາມແພງຂະໜາດ. ປ່ຽນແປງເນາະ. ໂດຍ. ນ້ອງກໍເມືອແຕ່ສວນກໍເບິ່ງ ມາເຫັນບໍ່? ໂດຍ. ໄວຊິບໍ່? ໄວທັງງາມ ໄວທັງງາມເນາະ. ໂດຍ. ວັດຊະນາກັບແກ້ວຕາເຕັ້ນ ເບິ່ງຢູ່ຄລິບນ້ອງ ນ້ອງຖ່າຍ ຖ່າຍເຂົາເຕັ້ນບໍ່? ຖ່າຍສອງໄອ້ນ້ອງເຕັ້ນ. ເຕັ້ນ ເຕັ້ນດີ ເຕັ້ນດີໃຈເນາະ. ນາຍຊ່າງເຮັດນີ້ ລາວສອງຄົນໄປເຕັ້ນຢູ່ຫັ້ນ. ເອີ ເຕັ້ນໃຫ້ນາຍຊ່າງເບິ່ງຊິບໍ່? ເຕັ້ນມ່ວນແຮງ. ມ່ວນເນາະ. ໂດຍ ທັງງາມ ທັງງາມທັງມ່ວນເນາະ. ໂດຍ ທັງງາມທັງໄວ. ເຮັດໃຫ້ດິນແໜ້ນ. ເອີ ບ້ານນີ້ນ້ອງອະ ນີ້ນ້ອງຖົມມາ ຖົມ. ໂອ້ ມື້ວານນີ້ມາຖົມນີ້ບໍ່? ໂດຍ. ນີ້ ນີ້ ຖົມນີ້. ອໍ ມື້ນີ້ລະເທເລີຍ. ໂດຍ ເທຄືນ. ເຫັນບໍ່ນີ້ ຄືເຮົາຈັບລະດັບ ຄືທຳອິດນີ້ ຕອນຍັງບໍ່ທັນເທນີ້ ເປັນແນວໜຶ່ງເນາະ. ໂດຍ. ມາເທປຸບນີ້ເປັນຈັ່ງໃດບັດນີ້? ງາມແຮງ. ງາມເນາະ. ໂດຍ. ຄັກເນາະ. ໂດຍ. ເຫັນບໍ່ ເຫັນບໍ່ ເສົາແຕ່ກ່ອນນີ້ ນີ້ຄືຈັ່ງວ່າເສົານີ້ ເຂົາເຈົ້າຍັງບໍ່ທັນໄດ້ເອົາໂບກຄືນີ້ ນີ້ທາງຫຼັງເຂົາເຈົ້າ. ນ້ອງຄິດວ່າປະແບບນັ້ນເລີຍ ສຸດທ້າຍ ເຫັນບໍ່ ແບບນີ້ງາມແຮງ. ງາມບໍ່? ໂດຍ. ບໍ່ປະເນາະ ຊ່າງລະອຽດເນາະ ຊ່າງລະອຽດ ທຸກຄົນມັນ ຄັນຊິເວົ້າແລ້ວກະມາດຕະຖານ ເຂົາເຈົ້າຕ້ອງເກັບຄືນໝົດ ເຮັດໃໝ່ໝົດເນາະ. ແຕ່ສິ່ງທີ່ເຮົາເຫັນເປັນດ່າງໆ ເປັນຫຍັງນະ ຈັກໜ້ອຍເຂົາເຈົ້າເກັບງາມລະອຽດ ທາສີທາຫຍັງໃສ່ ວ້າວ ແຮງສຸດຍອດເລີຍ ແຮງອໍເລີຍ ອໍມາມເລີຍແຫຼະເນາະ. ເຂົາໃສ່ຫຍັງນີ້ອ້າຍ ໃຫ້ມັນ ອັນນີ້ ອັນນີ້ບໍ່? ໂດຍ. ໂອ້ ອັນນີ້ເຂົາໃສ່ຫຍັງ? ກ່ອນອື່ນໝົດເນາະ ເຂົາເຈົ້າຕ້ອງໃສ່ໃຈຊະກ່ອນ ໃສ່ໃຈເລື່ອງລາຍລະອຽດເນາະ. ເວົ້າຢອກ ຢອກ ຢອກ ຢອກແດ່. ອັນນີ້ຄືເຂົາເຈົ້າຕ້ອງ ເຂົາເຈົ້າຕ້ອງມີຢາແນວ ເຂົາເອີ້ນວ່າຢາແນວ ກໍຄືແນວມາໂປະໃສ່ນີ້ເນາະ ມາໂປະໃສ່ພື້ນນີ້ ກໍຈະບໍ່ເຫັນເລີຍ ເປັນຫ້ອງຈັ່ງຊີ້ເນາະ. ໂດຍ. ຈະລະອຽດຈົບງາມເລີຍ. ຢາແນວນີ້ອ້າຍຊິໃຫ້ ເວລາເຂົາເຈົ້າເກັບລາຍລະອຽດ ອ້າຍຊິໃຫ້ເຂົາເຈົ້າເຮັດນຳ ເຂົາເຈົ້າກໍເຮັດໄດ້ໂຕນີ້. ໂດຍ. ມາໂປະໃສ່ນີ້ເດ້ ຢາແນວ ໃສ່ໃນນີ້ບໍ່? ເອີ ໃສ່ໃນນີ້ ແລ້ວກໍເຮົາກວດ ກວດ ກວດລົງ ແລ້ວກໍມັນມີໂຕມາເຊັດອີກ ເຊັດລີດ ແລ້ວມັນກໍພຽງເລີຍໂຕນີ້. ງາມແຮງ. ງາມ. ທີ່ເຂົາເຈົ້າປູ ເຂົາເຈົ້າເຮັດຈັ່ງຊີ້ ກໍຄືເພື່ອເຮົາຈະໃສ່ຢາແນວເນາະ. ເວລາເຮົາໃສ່ປຸບ ແລ້ວມັນຈະບໍ່ໄດ້ເຫັນຮ່ອງເຫັນຮອຍ ແລ້ວກະເບື້ອງທັງສອງແຜ່ນມັນຈະຈຸຈະຈອດກັນ ມົດກໍເຂົ້າບໍ່ໄດ້. ມົດແມງຫຍັງຕ່າງໆ ນ້ຳໃນເຂົ້າບໍ່ໄດ້ເລີຍ. ຈະລະອຽດຈົບງາມເນາະ. ງາມ. ຖ້າສົມມຸດວ່າເຮົາເອົາໂຕນີ້ແປະກັນເລີຍນີ້ ມັນຈະຂີ້ຮ້າຍ. ອັນນີ້ເຫັນບໍ່ ເຂົາເຈົ້າເຮັດເປັນຫາງ ເປັນຫວ່າງ ເປັນຫວ່າງນີ້ ກໍຄືເວລາເຮົາເອົາຢາແນວໃສ່ລຽບຮ້ອຍນີ້ ມັນຈະງາມລະອຽດເນາະ. ໂອ້ ຊື່ຄັກເນາະ ທີມງານຊ່າງເນາະ. ໂອ້ ໜ້າຕາດີເນາະ ເຮັດງານກໍງາມກໍຄັກເນາະ. ໂດຍ. ບໍ່ແມ່ນດີແຕ່ໜ້າຕາເດ້ເນາະ ຊ່າງເນາະ. ໂດຍ. ທັງດຸ ທັງໝັ່ນ ທັງຂະຫຍັນ ທັງລະອຽດເນາະ. ທັງລະອຽດ. ເປະເວີ. ຫາໃຊ້ບໍ່ໄດ້ແລ້ວຊ່າງນີ້ ເນາະ. ໂດຍ. ທັງໄວ ທັງໄວພ້ອມເນາະ. ບໍ່ຮອດເດືອນກໍ ຊິແລ້ວແລ້ວແມ່ນບໍ່? ຊິແລ້ວແລ້ວ. ຕໍ່ໄປນີ້ກໍ ມື້ນີ້ອ້າຍກໍຊິໄດ້ໄປນີ້ແຫຼະ ຊື້ ໄປເລືອກສີເນາະ ແລ້ວກໍຊິໄປ ອີຫຍັງວະ ເຂົາເອີ້ນຫຍັງ ບານ ບໍ່ແມ່ນບານປະຕູ ແນວໃສ່ບານພັບປະຕູນັ້ນເດ້. ບານພັບອັນນີ້ ແລ້ວກໍຊິໄປສັ່ງໂຕນີ້ ນີ້ ປະຕູມ້ວນ. ໄປມື້ນີ້ບໍ່? ຊິໄປມື້ນີ້. ຝົນຕົກ. ຮະ? ຝົນຕົກ. ເອີ ອ້າຍບໍ່ໄດ້ຂີ່ລົດໄຖໄປເນາະ. ເອີ ອ້າຍຂີ່ລົດກະບະໄປ. ເປັນຫຍັງ? ພຸ້ນສ່ຳໃດກໍບໍ່ເຂົ້າດອກ. ໄປມື້ນີ້ແຫຼະເນາະ ເລັ່ງວຽກ ກັບອ້າຍອຸ້ມເນາະ. ແມ່ນ ໄປກັບຊ່າງອຸ້ມນັ້ນແຫຼະເນາະ ເພື່ອເພິ່ນໄປເລືອກໄປຫຍັງເດ້. ເພິ່ນຮູ້ ອ້າຍອຸ້ມເລືອກກໍຖືກໃຈນ້ອງກໍສີນີ້ລົງມາ. ຖືກໃຈບໍ່? ຖືກໃຈສີນີ້ແຫຼະ ສີນີ້ແຫຼະມັກ. ສີນີ້ງາມເນາະ. ງາມ. ຄັນສີຂາວນີ້ອົກໂທກຢູ່ເດ້ ຖ້າສົມມຸດ. ສີຂາວບໍ່ໄຫວ. ບໍ່ງາມແມ່ນບໍ່? ສີນີ້ງາມ. ສີນີ້ງາມເນາະ. ໂດຍ. ອ້າຍເກືອບຊື້ຜິດສີແລ້ວຊັ້ນນະເນາະ. ແລ້ວວ່າຊິເອົາສີຂາວ ເອົາສີຂາວແລ້ວບັດນີ້ມັນບໍ່ພໍບັດນີ້ຫັ້ນນະ ກໍເລີຍສັ່ງອຸ້ມວ່າຊິເອົາສີຂາວ ແລ້ວສຸດທ້າຍອະ ສີນີ້ພໍວ່າຊັ້ນ ກໍເລີຍເລືອກເອົາໂຕນີ້. ໂອ້ຍ ກໍຫຼາຍແບບນີ້. ມີບໍ່? ມີເນາະ. ມີແຕ່ຄົນມັກສີນີ້. ມີແຕ່ຄົນມັກສີນີ້. ແກັດລະເທົ່າໃດແມ່ເລັງວ່າ? ແສນຊາວ. ແສນ ວ່າແມ່ເລັງອະ ແມ່ເລັງຖາມເກັດລະແສນ. ເກັດລະແສນບໍ່? ແສນ ແມ່ເລັງວ່າເຂົາຕັ້ງໃໝ່ ເຂົາຕັ້ງໃໝ່ກໍເລີຍອະ ກໍຮ້ານຕັ້ງໃໝ່ນີ້ແຫຼະ ຮ້ານຕັ້ງໃໝ່ແຫຼະ ໄປຖາມນະ 120,000 ນະ. ແຕ່ແມ່ເລັງວ່າຊື້ແສນລະແສນຊື່ໆ ແຕ່ວ່າມາຖາມ ຖາມ ເບິ່ງກ່ອນ ເບິ່ງ ໄປເບິ່ງນີ້ແຫຼະ ເບິ່ງ ເກັດເທົ່າໃດວະ? ງາມບໍ່? ໂດຍ. ສີນີ້ມັນມີລວດລາຍເນາະ ລວດລາຍຄັກແຮງ ລວດລາຍງາມເນາະ ຖືກໃຈນ້ອງ. ຖືກໃຈເຈົ້າແມ່ນບໍ່? ຖືກໃຈເບິດ. ໄປເບິ່ງຫ້ອງນອນບັດນີ້ ເລາະເບິ່ງ ໃຫ້ງາມບໍ່ຫ້ອງນອນ? ໂດຍ ໄປຫ້ອງທຳອິດກ່ອນ ຫ້ອງສາມສາວ ອັນນີ້ບໍ່ເວົ້າຫ້ອງຜູ້ນັ້ນຜູ້ນີ້ຊະ ຫ້ອງໝົດສາມເລີຍ ຫ້ອງສາມສາວ ປາດໂທ້ ງາມແຮງ ງາມແຮງ ຄັກເວີຍ ມັນເປັນລະຍິບລະຍັບແນວໃດບໍ່ຈັກ ສ່ຳຊິກິ້ງ ສ່ຳຊິຂວ້າງບັດນີ້. ອັນນີ້ຊ່ຳແລ້ວ ບໍ່ຄືຢູ່ຫ້ອງ ຢູ່ເຮືອນ ແມ່ລິງວ່າຊ່ຳນີ້ເດ້ ຫ້ອງນ້ອງຊ່ຳນີ້ ແມ່ລິງມາເບິ່ງແລ້ວບໍ່ນີ້? ຊ່ຳນີ້ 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 ຕອນນັ້ນເຂົ້າໄປເຮືອນນ້ອງ ເຂົາວ່າ ພວກເຈົ້ານອນແບບໃດ ສາມຄົນ ສູງຊ່ຳນີ້. ນີ້ກວ້າງຄັກເນາະ ກວ້າງແຮງ. ໂຕນີ້ກໍບໍ່ຕ້ອງຫ່ວງເດີນີ້ ເຂົາເຈົ້າຈັບຫຼ່ຽມນະໃຫ້ແລ້ວນີ້ ຈັບຫຼ່ຽມ ແລ້ວເຂົາເຈົ້າກໍຊິມາເຮັດຄືທາງນອກນັ້ນແຫຼະ ເຮັດລະອຽດໃຫ້ເລີຍ ນີ້ ບໍ່ແມ່ນໄດ້ປະແນວນີ້ໃດ ນ້ອງຄິດວ່າແບບນີ້ ແບບນີ້ບໍ່? ຖືກຫົວກັບຫົວໂນເລີຍນະນີ້ ພາສາອັງກິດແລ້ວ ໂນເລີຍລະນີ້. ນີ້ເຂົາເຈົ້າຍັງຊິເຮັດຢູ່ ນີ້ຍັງຊິຈັບຫຼ່ຽມຈັບຫຍັງຢູ່ ແຕ່ກໍຄ່ອຍເຮັດໄປນັ້ນແຫຼະ ຄ່ອຍເຮັດໄປ ເພາະວ່າວຽກເຂົາເຈົ້າຫຼາຍເດ້ເນາະ. ໂອ້ ງາມອີ່ຫຼີພີ່ນ້ອງເອີຍ ນີ້ໆໆ ເບິ່ງນຳກັນ ສີນີ້ແຫຼະງາມ ງາມທີ່ສຸດເລີຍ ຖືວ່າສຸດຍອດ. ມື້ນີ້ໄປຊື້ຢານອກຢາແນວມາເລີຍມື້ນີ້ ມາແລ້ວກໍຕອນແລງກໍເລີ່ມມາຂັດເລີ່ມຫຍັງໄດ້ ບໍ່ຍາກ ສະດວກສະບາຍເນາະ. ໂອ້ ຄັກອີ່ຫຼີ ຈຸອ້າຍນະຊິຂໍເປີດສົດນອນກ່ອນນະ ບັດແລ້ວແລ້ວກໍຂໍນອນກ່ອນແຫຼະ ວ່າສະບາຍເນາະ. ຢູ່ພຸ້ນບໍ່ໄຫວ ລົມພັດວບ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 ຢູ່ ນີ້ນອນໄດ້ ພໍ່ເຖົ້ານອນແລ້ວນີ້ແມ່ນ ນອນແລ້ວບໍ່? ນອນແລ້ວພໍ່ເຖົ້າ ມານເຮົາວາສະໜາ ພໍ່ເຖົ້ານອນແລ້ວບໍ່? ໂດຍ. ເອົາ ກໍໃຫ້ລາວນອນກ່ອນ ໃຫ້ລະນອນເລີຍ ຜູ້ໃດຢາກນອນກໍນອນ. ນີ້ພີ່ນ້ອງ ພໍເວລາຂ້ອຍນອນກະ ແນມອອກໄປ ບັນຍາກາດດີດີເນາະ. ໂອ້ ທາງນັ້ນເຂົາເສຍຫຍ້າແລ້ວ ທາງໃດ? ເອົາ ເສຍແລ້ວລະບໍ່ນີ້? ໂອ້ ຄັກເນາະ. ນີ້ທາງຫຼັງເພິ່ນກໍເຮັດແລ້ວຮຽບຮ້ອຍພີ່ນ້ອງ ນີ້ໂບກຮຽບຮ້ອຍ ສາບຮຽບຮ້ອຍ ໂບກຮຽບຮ້ອຍ. ເອົາ ໄປເບິ່ງຫ້ອງທີສອງມື້ນີ້ ໃສ? ນອນແລ້ວ. ອ້າວ ຜູ້ບ່າວເຮີມທາງໃດນີ້ມານອນນີ້? ໂອ້ ບ້ານສວນ ນອນແລ້ວ ນອນນີ້ລະບໍ່? ໂອ້ ນີ້ນອນຢູ່ໃນແຫຼະພີ່ນ້ອງ. ເມື່ອຄືນນີ້ນອນນອກ ຄືນອນນອກ ນອນເປ. ມື້ນີ້ຊິນອນນີ້ບໍ່? ມື້ແລງນີ້ ຄັນຝົນບໍ່ຕົກນອນນັ້ນອີກ. ບໍ່ນອນນອນນີ້ເນາະ ນອນໄດ້ນະ. ບໍ່ມີຍຸງບໍ່ຢູ່ຫັ້ນ? ຍຸງບໍ່ກັດບໍ່? ຫາກາງມຸ້ງ. ກາງມຸ້ງ ບໍ່ກັດ ໜັງໜາ ມັນສີບໍ່ເຂົ້າເນາະ. ກັບພໍ່ເຖົ້າເພິ່ນນັ່ງລົມ ຍັງບໍ່ທັນແລ້ວ ຍັງບໍ່ທັນແລ້ວ. ເອົາ ນີ້ແຫຼະພີ່ນ້ອງ ກໍຊິປະມານນີ້ເນາະ ບ້ານສາມສາວນີ້. ໂອ້ ແນມອອກໄປຄືມາເດັ່ນຄັກແທ້ ຄັກອີ່ຫຼີນີ້ເນາະ. ຖືກເນາະ ຖ້າເຈົ້າເລືອກບໍ່ເຮັດເນາະ ຄັນເຮັດນີ້ແຄບເນາະ. ໂດຍ. ແມ່ນບໍ່? ໂດຍ. ກວ້າງແຮງ ກວ້າງ ບັດນີ້ແນມອອກໄປ ອ້າວ ສຸດຍອດເລີຍ ເຫັນທຳມະຊາດ ເຫັນອີ່ສັງ ຄັກເນາະ. ລົມພັດ ລົມພັດມານີ້ ບໍ່ມີ ບໍ່ເປັນຫຍັງເລີຍ ສະບາຍ. ຮະ? ໄດ້ຍິນສຽງຕູ້ແລ້ວໄດ້ລຳວົງ ໄດ້ລຳວົງເລີຍ ໄດ້ຍິນສຽງຕູ້ແລ້ວຟ້ອນເລີຍ ແນ່ນອນ ມ່ວນເລີຍເນາະ. ໂອ້ ນີ້ພີ່ນ້ອງ ເສົາເພິ່ນກໍເຮັດຄັກເດ້ ງາມເລີຍເສົາ. ພໍດີ ເສົາເພິ່ນຈັບຫຼ່ຽມຄັກງາມ ເພິ່ນເຮັດໃຫ້ ແຕ່ກ່ອນຄືວ່າຂີ້ຫຼາຍຂີ້ຫຼາຍເນາະ. ມື້ນີ້ເພິ່ນເຮັດລຽບຮ້ອຍ ງາມລຽບຮ້ອຍເລີຍ ສຸດຍອດໄປເລີຍ ສຸດຍອດເລີຍພີ່ນ້ອງເນາະ. ຍັງແຕ່ທາສີ ອັນນີ້ເພິ່ນກໍຊິທາຄືກັນ ສີນີ້ທາໝົດ ອັນນີ້ທາບໍ່? ທາໝົດ ທາໝົດເລີຍ. ມີແຕ່ໂຕໃດມັນແບບສີມັນບໍ່ເຂົ້າ ຖ້າເຈົ້າກໍມີຟອຍດອກ ແລ້ວກໍມາປັດ ມາຖູ ມາທາຊ່ວຍໃຫ້ມັນລະອຽດ ໃຫ້ມັນຈົບງາມ. ເຈົ້າມັກແບບໃດ ຖ້າເຈົ້າກໍທາເນາະ. ໂດຍ. ບາງເທື່ອຊ່າງມັນຫຼາຍວຽກເດ້ ຄວາມໝາຍຄືເຂົາກໍຕ້ອງການກຳລັງໃຈເນາະ ມີສາມສາວມາຊ່ວຍ ມັນກໍແລ້ວໄວແມ່ນບໍ່? ໂດຍ. ນັ້ນແຫຼະຄວາມໝາຍເນາະ ແລ້ວໃໝ່. ຍັງແຕ່ຫຼັງຈາກທີ່ເຂົາເຈົ້າເຮັດອັນນີ້ແລ້ວນີ້ ປູແລ້ວນັ້ນນີ້ ແລ້ວກໍອີກສ່ວນໜຶ່ງກໍຄືຊິແມ່ນເລັ່ງເຮັດຫ້ອງນ້ຳໄດ້ບັດນີ້ແຫຼະເນາະ ເລັ່ງເຮັດຫ້ອງນ້ຳເນາະ. ແລະອີກສ່ວນໜຶ່ງຄືຖ້າເຈົ້ານີ້ຄັນວ່າງກໍອ້າຍກໍຢາກໃຫ້ມານີ້ແຫຼະ ສອນໃຫ້ ສອນແປັບດຽວ ບໍ່ຮອດ 5 ນາທີ ເປັນເລີຍ ທາຢາແນວນີ້ ແປັບດຽວເທົ່ານັ້ນ. ເຂົາເຈົ້າປະສົມຢາແນວໃສ່ນ້ຳໃຫ້ ແລ້ວກໍ ລີດໆ ແປັບດຽວກໍແລ້ວ ອັນນີ້ ໃຫ້ສາມສາວມີສ່ວນຮ່ວມເນາະ. ເຮັດບ້ານຕົວເອງດີໃຈ. ເອີ ເຮັດບ້ານຕົວເອງ ເຮັດເຮືອນຕົວເອງ ມີກຳລັງໃຈເຮັດສູ້ຕໍ່ເນາະ. ນັ້ນແຫຼະ ບໍ່ຕິດອກ. ເອົ້າ ນັ່ງຢູ່ນີ້ຖ້າ ດຽວອັບເດດທາງນີ້ໃຫ້ເຂົາເຈົ້າເບິ່ງກ່ອນ. ນີ້ທາງດ້ານຂ້າງພີ່ນ້ອງ ຫຼັງຈາກທີ່ວ່າບໍ່ໄດ້ມາອັບເດດເນາະ. ນີ້ພີ່ນ້ອງ ກໍຊິປະມານນີ້. ນີ້ ບ້ານສາມສາວທາງດ້ານຂ້າງ ກະມັນຍັງບໍ່ແຫ້ງເນາະ ກໍອາດຈະເຫັນຮອຍເປັນກະດ້າງກະດາວໜ້ອຍໜຶ່ງ ແຕ່ຖ້າສົມມຸດມັນແຫ້ງແລ້ວກໍມັນຈະງາມເລີຍບັດນີ້ເນາະ. ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງ. ໂອ້ ຄັກເນາະ ງາມ. ເປັນຈັ່ງໃດຕອນໂບກກັບຕອນສາບກັບຕອນບໍ່ທັນໄດ້ສາບເລີຍ ໂຕໃດງາມກວ່າກັນ? ງາມໂຕນີ້ບໍ່? ໂດຍ. ຄັນວ່າບໍ່ງາມນີ້ຊິມີແຕ່ຊິສັ່ງເຂົາຮື້ອອກໃໝ່ເດ້ນີ້. ເອົາແຕ່ອັນນັ້ນໄດ້ເນາະ. ໄປນັ່ງນຳກັນພຸ້ນລະ ໃກ້ໆກັນພຸ້ນ. ອັນໂຕນີ້ນີ້ເຂົາເຈົ້າຍັງຊິສັ່ງ ຊິໃສ່ອັນນັ້ນເດ້ນີ້ ໃສ່ ປະຕູເລື່ອນ. ເອີ ເຂົາເຈົ້າຕ້ອງໄດ້ສີ່ຮູຈອດ ສີ່ຮູນີ້ຂຶ້ນ ແລ້ວກະເຂົາເຈົ້າຈະເອົາເຫຼັກມາໃສ່ ແລ້ວກະຈອດໃຫ້ມັນຕິດນີ້ທັງສອງບານເນາະ. ທຳອິດ FC ຄອມເມັນມາວ່າ ເອີ ຢາກໃຫ້ເອົາປະຕູມ້ວນອັນໜຶ່ງເນາະ ໂຕນັ້ນລະໃຫ້ໃຊ້ເປັນປະຕູແບບປະຕູເປີດປິດເປີດ. ຄອມເມັນມາ ແຕ່ວ່າຕາມໃຈພວກນ້ອງເອງ ພວກນ້ອງ ຢາກໄດ້ປະຕູມ້ວນ ຢາກໄດ້ປະຕູມ້ວນເນາະ. ເວລາເຮົາເປີດລະເຫັນເບິດ ເຫັນໝົດເລີຍເນາະ. ໂດຍ ແບບວ່າເວລາຖ້າເຮົາມີເງິນເດ້ ເຮົາຊິຕັ້ງຮ້ານກະ ເຮົາເປີດກະຄົນເຫັນເບິດເລີຍ ມັນສະຫວ່າງເນາະ ແນມເຂົ້າມາເນາະ. ໂດຍ. ເຫັນຮ້ານເຫັນເຄື່ອງເນາະ ເບິ່ງຕາມທາງລະເບິ່ງ ເຫັນໝົດເລີຍແມ່ນບໍ່? ໂດຍ. ເອີ ສິ່ງສຳຄັນເຫັນຜູ້ສາວງາມໆອີກເນາະ ເຫັນສາວມີນ້ອງເນາະ. ໂອ້ ຄັກເລີຍນີ້ ມີຊື້ກະເປົາຫຼາຍໆຖົງເດ້ ມາຮັດໃສ່ແອວນີ້ກໍເປັນເຈ້ເຂົານີ້ ເປັນແມ່ຄ້າເດ້. ແຕ່ງໂຕງາມໆ ແຕ່ລະມື້ ເປັນແບບນັ້ນເຖີ ເອີ ກາຍເປັນເຈ້ເລີຍ. ສິ່ງສຳຄັນຕ້ອງຮູ້ຈັກຄິດໄລ່ເນາະ ເລື່ອງເງິນເລື່ອງຄຳເລື່ອງຫຍັງເດ້. ໂດຍ. ເນາະ ເຮົາຂາຍເຄື່ອງບໍ່ແມ່ນເດ້ ເອີ ອັນລົງທຶນໄປ ແສນໜຶ່ງຂາຍ 50 ແສນໜຶ່ງໄດ້ແຕ່ທັງກຳໄລທັງຕົ້ນທຶນໄດ້ 50 ວ່າຫຼຸບທຶນ 50 ພັນ ບໍ່ເອົາໄດ້ແບບນັ້ນນະ. ຖ້າມີເງິນນ້ອງຮູ້ແລ້ວ. ຮູ້ແມ່ນບໍ່? ຮູ້. ຮູ້ແລ້ວບໍ່? ຄິດແລ້ວບໍ່ວ່າຢາກລົງທຶນ ຢາກເຮັດຫຍັງ ຢາກຂາຍຫຍັງ ຮູ້ແລ້ວບໍ່? ຮູ້ແລ້ວ ຮູ້ແລ້ວ. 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 ຢາກຂາຍອີ່ສັງ? ບ້ານເຈົ້ານິຍົມກິນ? ບ້ານຂ້ອຍເຂົານິຍົມກິນຂະໜົມ ເຂົາມັກ ຂະໜົມ. ໂດຍ ເດັກນ້ອຍ ແລ້ວກະລູກຊີ້ນ ລູກຊີ້ນ ລູກຊີ້ນ. ໂດຍ ແລ້ວກະສາວໆ ຢາກໄດ້ເສື້ອ ໂສ້ງ ແຫວນ ເຄື່ອງສຳອາງ ເຄື່ອງສຳອາງ. ໂອ້ ຂາຍເຄື່ອງສຳອາງ ສຳອອກສຳອາງ. ໂດຍ ເພາະເຂົາໄປເມືອງໄກ. ເອີ ຄັນລົງທຶນຢູ່ນີ້ລະສະບາຍ. ໂດຍ ສະບາຍ. ເອີ ທາງປານນີ້ແດ່ຫຼາຍ ຫຼາຍແມ່ນບໍ່? ໂດຍ. ໂອ້ຍ ສາວປານນີ້ ຄ່ຳໆ ເຂົາມາຍ່າງ ຍ່າງຜ່ານບໍ່? ໂດຍ. ເອີ. ເຂົາຊິຊື້ຢູ່ແມ່ລິງ ຊື້ຢູ່ແມ່ລິງພຸ້ນ. ໂດຍ. ໂອ້ຍ ສະບາຍມື້ນີ້ ສະບາຍ. ແລ້ວກໍສິ່ງສຳຄັນ ລົດຜ່ານທາງຕະຫຼອດ. ນ້ຳຫົວເສືອ ຕ້ອງມີນ້ຳຫົວເສືອ ຕ້ອງມີແບບເຄື່ອງດື່ມເນາະ ເອັມຮ້ອຍບໍ່ ສະປອນເຊີບໍ່ ນົມເນີຍ ນັ້ນໆນີ້ໆ ຕ້ອງມີແຫຼະໜ້າຮ້ານເນາະ. ໂດຍ. ອັນໜຶ່ງເນາະ ແລ້ວກະຕ້ອງມີແບບປະເພດເຫຼົ້າເບຍນຳເນາະ ເຂົາເຈົ້າກໍຢາກຊື້ຄືກັນເດ້ເນາະ ອີງຕາມແມ່ນລະວ່າ. ບາດນີ້ເລື່ອງອັນນັ້ນອີກເນາະ ຮົ້ວຕ້ອງແອ້ມໝົດຢູ່ໃນນີ້ ແລ້ວກະສິ່ງສຳຄັນໜ້າບ້ານຕ້ອງປູກຕົ້ນໄມ້ໃຫ້ມັນເປັນຮົ່ມ. ໂດຍ. ບໍ່ແມ່ນແນມເຫັນແຕ່ເຮືອນເນາະ ຕ້ອງມີຮົ່ມໄມ້ພ້ອມເນາະ ມີຕົ້ນໄມ້ພ້ອມ ມີດອກໄມ້ພ້ອມ ງາມໆ ມາປູກໃສ່ ຫຼືວ່າຫາແນວມາຫ້ອຍໃສ່ແບບເປັນດອກໄມ້ເປັນຫຍັງແຮ່ງຄັກເນາະ ເພື່ອເວລາແນມເຂົ້າມາມັນກະເດັ່ນແມ່ນລະວ່າ. ໂດຍ. ເອີ ມັນກະງາມ ບໍ່ແມ່ນວ່າເດັ່ນແຕ່ເຮືອນເນາະ ເຮົາຕ້ອງຄ່ອຍເຮັດຄ່ອຍສ້າງໄປເທື່ອລະໜ້ອຍແມ່ນບໍ່? ທາງຫຼັງກໍຕ້ອງມີຜັກກິນເນາະ ປູກໄວ້ເນາະ ເພື່ອໄວ້ຢູ່ເພື່ອໄວ້ກິນນັ້ນນີ້ເດ້. ໂດຍ. ມັນຕ້ອງຄ່ອຍເຮັດໄປເນາະ. ທາງໜ້າປູກດອກໄມ້. ເອີ ປູກດອກໄມ້ໃສ່ທາງໜ້າ ທາງຫຼັງກໍເປັນປູກເປັນປະເພດຜັກໝີ່ຊີຊໍ ແນວຢູ່ແນວກິນເນາະ ເປັນຜັກບົ່ວ ຜັກຫອມ ຜັກສະແງງບໍ່ ຜັກອີແງະບໍ່ ຜັກອີສັງກໍແລ້ວແຕ່ທ່ານເຈົ້າເນາະ ຜັກນາງຕູ້ນາງຫຍັງໄປນັ້ນແຫຼະ ນາງລັອກນາງເລີດໄປນັ້ນແຫຼະເນາະ ກໍປູກໄປ ອາໄສວ່າ ເອີ ເຮົາຢາກເຮັດກິນ ເຮົາກໍເອົາຢູ່ນີ້ເລີຍແມ່ນລະວ່າ. ໂດຍ. ບໍ່ແມ່ນຊິຍ່າງໄປແຕ່ບ່ອນອື່ນ ຊິບໍ່ເອົາ ຄວາມໝາຍຄືໃຫ້ເຈົ້າເຮັດຄືສວນປະໂລະນີ້ ເຫັນບໍ່? ເຫັນ. ເອີ ອີຫຍັງກໍມີຄົບແມ່ນບໍ່? ງາມແບບນັ້ນ. ເອີ ຮົ່ມຫຼາຍ ຮົ່ມຫຼາຍແມ່ນບໍ່? ໂດຍ. ອີສັງກໍມີຄົບໝົດ ຢາກກິນອີສັງກໍໄດ້ ຢາກມີອີສັງກໍມີແມ່ນບໍ່? ໂດຍ. ແບບນັ້ນສະດວກສະບາຍເນາະ. ເອີ ແທ້ງນ້ຳກໍມີ ກໍໄປຕິດຕັ້ງທາງຫຼັງກໍໄດ້ເນາະ ສະດວກສະບາຍ. ແຮງ ກໍຕ້ອງຕັດໄມ້ເຮັດໃຫ້ມັນສູງກວ່ານີ້ ເຮັດໃຫ້ມັນສູງ ຕັ້ງສູງໆມາເດ້ ເວລາເຮົາເປີດນ້ຳໃສ່ນ້ຳສະບາຍເນາະ ໃນອະນາຄົດເບື້ອງໜ້າ ບໍ່ແມ່ນໄດ້ຊິມາຕັ້ງປະແນວນີ້ ບໍ່ຖືກເນາະ. ອັນນີ້ກໍຄືຊຳຊາທີ່ວ່າຄົນງານເຮັດວຽກແລ້ວສາກ່ອນເນາະ ແລ້ວເຮົາຈັ່ງວາງແຜນຈັດລະບົບເຮັດນັ້ນເຮັດນີ້. ແຕ່ເລື່ອງການລົງທຶນກໍຄືວ່ານັ້ນແຫຼະເນາະ ທາງຫຼວງຕາເພິ່ນກໍເພິ່ນຊິຊັບພອດເຕັມທີ່ໃນການລົງທຶນຫຍັງຕ່າງໆ. ແຕ່ວ່າເຮົາເວົ້າເລື່ອງເຮືອນສາກ່ອນຕອນນີ້ເນາະ. ໂດຍ. ໄດ້ສ່ຳນີ້ກໍຖືວ່າ ໄດ້ສ່ຳນີ້ກໍດີໃຈແຮງແລ້ວ ບຸນແລ້ວເນາະ. ໂດຍ. ບຸນວາສະໜາ ໄດ້ສ່ຳນີ້ຖືວ່າບຸນແຮງ ບຸນລົ້ນທັບ ເດ້ ບຸນລົ້ນທັບ. ຖືວ່າດີມົກດີໃຈຫຼາຍແລ້ວເນາະ ທັງສາມສາວທີ່ວ່າໄດ້ມີມື້ນີ້ ບໍ່ຄິດບໍ່ຝັນວ່າຊິມີມື້ນີ້ ບໍ່ຄິດບໍ່ຝັນເລີຍ. ບໍ່ຄິດບໍ່ຝັນວ່າຊິໄດ້ ຊິດີ ຊິມີມື້ນີ້ເນາະ. ມື້ນີ້ເປັນ ຖືວ່າສາມສາວໂຊກດີທີ່ສຸດ. ຂະໜາດຝັນກໍຍັງບໍ່ກ້າ ຝັນກໍຍັງບໍ່ກ້າ ບໍ່ກ້າຝັນ ຄັນວ່າເຫັນ ບໍ່ກ້າຝັນວ່າໄດ້ສ່ຳນີ້. ຄັນວ່າສ່ວນຫຼາຍກໍເຫັນແຕ່ຄົນອື່ນໄດ້ ໂດຍ ຂ່າວແຕ່ຄົນອື່ນໄດ້ນັ້ນນີ້ກໍຍັງດີໃຈນຳແລ້ວແມ່ນບໍ່? ຍັງຍິ້ມຕາມ ຍັງຍິ້ມຕາມເນາະ ຖ້າເຮົາໄດ້ແບບນີ້ຄືຊິດີ. ສຸດທ້າຍກໍຝັນກໍເປັນຈິງ ໂດຍ ແມ່ນບໍ່? ໄດ້ຄືກັນ ນັ້ນແຫຼະ ໄດ້ຄືກັນ. ສິ່ງສຳຄັນຄືອ້າຍວ່າແຫຼະເນາະ ຄັນເຮົາກະຕັນຍູຮູ້ບຸນຄຸນເນາະ ຕໍ່ພໍ່ຕໍ່ແມ່ ຕໍ່ລຸງຕໍ່ປ້າ ຕໍ່ອາວຕໍ່ອາ ແລະ ສິ່ງສຳຄັນຕໍ່ຜູ້ທີ່ມີພະຄຸນ ໂດຍ ເນາະ. ຄັນບອກໄດ້ໃຊ້ຟັງ ຟັງຄວາມ ເຮົາກໍຈະໄດ້ຕະຫຼອດນະ ກໍຈະມີຄົນຮັກຄົນແພງແບບນີ້ຕະຫຼອດເນາະ. ໂດຍ. ສິ່ງສຳຄັນກໍຄືອ້າຍເວົ້ານັ້ນແຫຼະ ໃຫ້ສະເໝີຕົ້ນສະເໝີປາຍເນາະ ໃຫ້ເປັນສາມໃບເຖົາ ໃຫ້ເປັນນາງເອກສອງອ້າຍແບບນີ້ຕະຫຼອດໄປ ກໍຊິໄດ້ດີເນາະ. ອ້າຍບອກອ້າຍສອນຫຍັງກໍໃຫ້ຟັງເນາະ ໃຫ້ຟັງຄວາມ ໃຫ້ປະຕິບັດຕາມ ຖ້າເຈົ້າກໍຊິໂຊກດີແບບນີ້ຕະຫຼອດໄປເນາະ. ແຕ່ຖ້າສົມມຸດວ່າ ຖ້າເຈົ້າ ອັນນັ້ນກໍຄື ຖ້າສົມມຸດວ່າເຮົາໄດ້ສ່ຳນີ້ແລ້ວ ເຮົາເຮັດໂຕທີ່ວ່າແບບ ຍົກຕົວຢ່າງຄືແບບປ່ຽນໄປຈາກແຕ່ເກົ່າ ຕົວຢ່າງວ່າໄຮໂຊບໍ ຍົກຕົວຢ່າງວ່າບໍ່ແມ່ນໄຮໂຊ ແບບແຕ່ງໂຕແບບເກີນລຸກເຈົ້າຂອງ ແບບທີ່ວ່າເຮົາບໍ່ຮັກສາເອກະລັກເຮົາໃນແຕ່ກ່ອນ ໂດຍ ເນາະ ຄົນກໍຊິເບິ່ງເຮົາແປກໄປວ່າ ເອີ ເຂົາເຈົ້າມີເຮືອນແລ້ວ ເຂົາເຈົ້າຕ້ອງຖ້າເບິ່ງຄວາມປ່ຽນແປງໃດ ເບິ່ງຄວາມປ່ຽນແປງຢູ່ບ່ອນໃດ ສາມສາວຊິເປັນຈັ່ງໃດຫຼັງຈາກໄດ້ເຮືອນໄປແລ້ວ ຊິກ້າວໜ້າບໍ່ ຫຼືວ່າຊິຖອຍຫຼັງເນາະ ນິໄສໃຈຄໍຈະປ່ຽນບໍ່ ນັ້ນໆນີ້ໆ ເຂົາເຈົ້າ ບໍ່ເຄີຍປ່ຽນ ເຂົາເຈົ້າຈະຈັບຕາ ເຂົາເຈົ້າຈະເບິ່ງໄດ້ບັດນີ້ໄດ໋ເນາະ. ໂດຍ. ຫຼັງຈາກໄດ້ເຮືອນແລ້ວ ເອົ້າ ສາມສາວຊິເຮັດຫຍັງຕໍ່ ໄດ້ເຮືອນໄປຢາກໄດ້ຮ້ານ ເອົາ ໄດ້ສົມໃຈແລ້ວ ຊິເຮັດຫຍັງຕໍ່ໄປເດ້ ມີແຕ່ພັດທະນາຕົວເອງ ພັດທະນາຕົວເອງເນາະ. ໂດຍ. ພື້ນຖານຕົວເອງໃຫ້ມັນດີຂຶ້ນເນາະ ໂຕໃດບໍ່ເຂົ້າໃຈຖາມອ້າຍເນາະ ຫຼືວ່າເຮົາເບິ່ງໃນຕົວເອງໄດ້ກໍເບິ່ງໃນຢູທູບເນາະ. ໂດຍ. ບໍ່ແມ່ນແຕ່ ຖືກແລ້ວ ຍົກຕົວຢ່າງວ່າຄືນ້ອງວ່າຢາກຂາຍເຄື່ອງເຂົ້າໜົມນົມເນີຍນັ້ນນີ້ ກວ່ານັ້ນອີກ ຍົກຕົວຢ່າງວ່າກວ່ານັ້ນອີກ ຍົກຕົວຢ່າງວ່າ ຄືກໍລະນີແບບວ່າຕອນແລງເນາະ ຄືອ້າຍເວົ້ານັ້ນແຫຼະ ສິ່ງສຳຄັນສຸດເນາະ ຄືເຮົາມີຕູ້ເຢັນມີຫຍັງຕ່າງໆແລ້ວເນາະ ເວົ້າດັງໆ ເວົ້າຄ່ອຍໆເດີພໍ່ເຖົ້າເອີຍ. ແລະບັດນີ້ຍົກຕົວຢ່າງວ່າຕອນແລງເນາະ ຄົນຂີ່ລົດກາຍນັ້ນນີ້ ຄືກໍລະນີຍົກຕົວຢ່າງວ່າ ຂາຍຈ້າມເນາະ ຂາຍຈ້າມ ຂາຍນັ້ນຂາຍນີ້ ໂດຍ ກໍໄດ້ຂາຍແມ່ນບໍ່? ໂດຍ. ກໍໄດ້ຂາຍນຳເນາະ ຍົກຕົວຢ່າງວ່າ ໂອ້ ແຮ່ງດັງຂຶ້ນ ດັງຂຶ້ນເນາະ. ໃຜໂທ ຊ່ວຍລະລະລະ ຊ່ວຍ ເພິ່ນກໍແຮ່ງດັງຂຶ້ນ ດັງຂຶ້ນເນາະ ຈັກເພິ່ນໂທລົມນຳຜູ້ໃດບໍ່ຈັກເພິ່ນ ພີ່ນ້ອງເອີຍ ສົງໄສໂທນຳ ລົມນຳໝູ່ນຳຄູ່ພຸ້ນເນາະ. ລົມນຳໝູ່ ເພິ່ນຫາກະມານີ້ບໍ່ນີ້? ໂດຍ. ຫາກະມາມື້ນີ້ຄືກັນ. ເອົ້າ ບໍ່ເປັນຫຍັງ ຢ່າລາວ ວຽກລາວຫັ້ນນະ ລາວຢາກລົມກໍໃຫ້ລາວລົມໄປ. ເຮົາຫຍັບອອກມານອກໆຈັກໜ້ອຍເນາະ ເພິ່ນລົມວຽກລົມງານເພິ່ນເນາະ. ມາຢືນຢູ່ນີ້ກໍໄດ້ນີ້ ຢືນຢູ່ນີ້. ຍ່າງມາໃກ້ໆ ສາມຄົນໃກ້ໆກັນ. ແກ້ວຕາຢູ່ກາງກໍໄດ້. ເອົາ ໂອເຄ ເອົາເນາະ ກາງ. ເອົາ ຢູ່ນັ້ນກໍໄດ້ ຢູ່ກາງແຫຼະ ຈັ່ງເດັ່ນກວ່າໝູ່. ເອົາ ເຂົ້າມາຢູ່ກາງ. ນັ້ນແຫຼະ ໃຫ້ອ້າຍເອື້ອຍຮັກເອື້ອຍແພງ ຮັກແພງກັນ. ເອົາ ກອດກັນເບິ່ງດູ. ສ່ຳກັນໄອ້ ສ່ຳກັນ. ນັ້ນແຫຼະ ໃຫ້ແກ້ວຕາເປັນຄົນກອດນີ້. ແຕ່ເຈົ້າຮັກແພງກັນຢູ່ບໍ່? ຮັກແພງກັນ. ຮັກແພງບໍ່? ຢູ່ກັນຕະຫຼອດມື້ນີ້. ຮັກແພງ ແພງຫຼາຍເນາະ. ໂດຍ. ຖ້າຜິດກັນຄູ່ມື້ຊິຢູ່ບໍ່ໄດ້. ຫ້ອງນີ້ ອ້າຍຊິເປັນຕົວແທນມອບ ຫຼືວ່າເວົ້າວ່າເປັນຫ້ອງຂອງທ່ານເຈົ້າໝົດສາມ ໂດຍ ທັງສອງຫ້ອງເລີຍ. ໂດຍ. ເນາະ. ໂດຍ. ເຈົ້າໜ້າຊິນ້ອຍໃຈ ອັນນີ້ຫ້ອງຜູ້ນັ້ນ ອັນນີ້ຫ້ອງຜູ້ນີ້ເນາະ. ແມ່ນ. ໂດຍ. ມີແຕ່ຫ້ອງທ່ານເຈົ້າໝົດສອງ ຫ້ອງ ໝົດສາມ ສາມຄົນເລີຍ ໝົດສາມຄົນເລີຍ. ຊິນອນໃສກໍໄດ້ ຊິນອນໃສ ກໍໄດ້ ຊິເຮັດແນວໃດກໍແລ້ວແຕ່ເນາະ. ໂດຍ. ຕາມສະບາຍ. ຄືລົດນີ້ເຫັນບໍ່ນີ້ ນີ້ ໄກໄປໄກມາ ໂຫ ຜູ້ຍິງຫັ້ນເດ້ຂັບນະ ເກັ່ງເນາະ. ຜູ້ຊາຍນອນເຫັນບໍ່ ເຂົາ ເອີ ຜົວກັບເມຍເດ້ ຜົວເມື່ອຍແລ້ວເມຍຂັບ ອັນນີ້ເນາະ ເມຍຂັບ ເກັ່ງຂະໜາດ. ເກັ່ງແມ່ນບໍ່? ເກັ່ງ ເກັ່ງເນາະ. ໂດຍ ເອົາ ນີ້ແຫຼະຄືຄວາມຮັກຄວາມແພງ ພີ່ນ້ອງເນາະ ທີ່ວ່າເຂົາເຈົ້າກໍປະສົບຜົນສຳເລັດມາຮອດນີ້ ຄວາມຝັນເຂົາເຈົ້າເລີ່ມກາຍເປັນຈິງແລ້ວເນາະ. ຄວາມຄືບໜ້າປູກະໂລທາງນອກທາງໃນ ຖືວ່າໃກ້ຈະສຳເລັດ ຍັງແຕ່ທາງດ້ານນີ້ເນາະ ຖືວ່າຄືບໜ້າໄປແລ້ວເນາະ. ທາງດ້ານໜ້າກໍຖືວ່າປູຮຽບຮ້ອຍເນາະ ກໍຄືບໜ້າໄປແລ້ວປະມານ 70% ຍັງເຫຼືອອີກ 30% ນັ້ນກໍຄືເຂົ້າວົງກົບບານປະຕູ ເຂົ້າບານປະຕູເນາະ ແລ້ວກໍທາສີເນາະ ແລ້ວກໍເຮັດຫ້ອງນ້ຳ. ສຳເລັດແລ້ວ ເນາະ ແລ້ວກໍຖືວ່າ ແລ້ວກໍເດີນໄຟໃຫ້ເນາະ ເດີນໄຟ ຍັງຊິເດີນໄຟໃຫ້ຢູ່ເນາະ. ແຕ່ເພດານຈະບໍ່ໄດ້ເຮັດພີ່ນ້ອງເນາະ ຕາມງົບເລີຍເນາະ ງົບຈະບໍ່ໄດ້ເຮັດເພດານ ເພາະວ່າຖ້າເຮັດເພດານນີ້ ມັນຕ້ອງມີໄຟ ຕ້ອງໄດ້ເດີນລົງໄຟ ນີ້ເຮັດເພດານປຸບນີ້ ສາຍໄຟມັນຢູ່ທາງເທິງເດ້ບັດນີ້ເນາະ ເຮັດບໍ່ໄດ້ເດ້ ຄັນເຮັດເພດານແລ້ວເນາະ. ສະນັ້ນເຮົາເລືອກເອົາ ເຮົາເລືອກ ດີໃຈແລ້ວ ດີໃຈ. ຫຼວງຕາເພິ່ນວ່າ ເອົາ ບໍ່ເຮັດກໍໄດ້ດອກ ເພາະວ່າຢູ່ບ້ານນອກບ້ານນາເຂົາເຈົ້າບໍ່ໄດ້ສູ້ເຮັດດອກ ເພດອກເພດານເນາະ. ໂດຍ ແບບນີ້ກໍໂອເຄແລ້ວ ແບບນີ້ກໍ ແບບນີ້ເລີຍ ແບບນີ້ກໍສຸດຍອດແລ້ວ. ໂດຍ ສຸດຍອດ ບໍ່ມີທີ່ຕິແລ້ວ ເວົ້າເລື່ອງຄວາມ ບໍ່ເຄີຍຕິ ຄວາມງາມ ບໍ່ເຄີຍຕິເນາະ. ຂະໜາດນອນເຮືອນໄມ້ອັດໆກັນ ແອບໆກັນກໍຜ່ານມາໝົດແລ້ວແມ່ນບໍ່? ໂດຍ ຍັງບໍ່ເຄີຍຈົ່ມ. ຍັງບໍ່ເຄີຍຈົ່ມ ບໍ່ເຄີຍນັ້ນນີ້ເນາະ. ອັນນີ້ໂອເຄແລ້ວພີ່ນ້ອງເອີຍ ເກີດບໍ່ໄດ້ເນາະ. ຄົບໝົດແລ້ວພີ່ນ້ອງເນາະ ຄົບຢູ່ໃນນີ້ເລີຍ. ເອົ້າ ມີຫຍັງຢາກບອກຫຼວງຕາ? ເອົາ ບອກຫຼວງຕາເລີຍ. ເອົາ ພະນົມມືຂຶ້ນມາ ພະນົມມື ເອົາ ເວົ້າດັງໆ. ຂໍຂອບຄຸນ ຂອບຄຸນຫຼວງຕາຈິວຫຼາຍໆເດີ ທີ່ຊ່ວຍລູກຫຼານ ທີ່ເອັນດູລູກຫຼານ ທີ່ເມດຕາ ທີ່ເມດຕາລູກຫຼານທັງສາມຄົນທີ່ກຳພ້າພໍ່ ທີ່ຊ່ວຍສ້າງບ້ານ ຊ່ວຍສ້າງບ້ານ ໃຫ້ ໃຫ້ເຈາະນ້ຳ ແລະກະເຈາະນ້ຳ ຊື້ແທ່ງ ທຸກສິ່ງທຸກຢ່າງນັບບໍ່ໄດ້. ນັບບໍ່ໄດ້ເລີຍ ທຸກສິ່ງທຸກຢ່າງ. ອວຍພອນເພິ່ນເນາະ. ຂໍໃຫ້ຫຼວງຕາຈິວ ຂໍໃຫ້ຫຼວງຕາຈິວ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ ໂລກໄພ ໂລກໄພໄຂ້ເຈັບ. ຂໍໃຫ້ ຫຼວງຕາຈິວຈະເລີນໃນສິນໃນທຳ. ສາທຸ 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 ໂອເຄເນາະ. ເອົ້າ ອັນນີ້ກໍຄືຄຳເວົ້າທີ່ສື່ເຖິງຄວາມຂອບບຸນຂອບຄຸນເນາະ ທີ່ສື່ເຖິງຄວາມຮັກຄວາມແພງເນາະ ທີ່ຫາທີ່ປຽບບໍ່ໄດ້ ທີ່ນ້ອງໆທັງສາມນີ້ຢາກອວຍພອນ ຢາກບອກ ຫຼືວ່າຢາກມອບໃຫ້ຫຼວງຕາ ຜູ້ທີ່ເພິ່ນເມດຕາລູກຫຼານນີ້ໝົດສາມນີ້ ຈົນໄດ້ບ້ານຫຼັງນີ້ ຫຼືວ່າເກີດມີບ້ານຫຼັງນີ້ຂຶ້ນມາ ຍ້ອນຫຼວງຕາຈິວ ຍ້ອນຫຼວງຕາຈິວ ເນາະ. ຖ້າບໍ່ມີຫຼວງຕາຈິວ ນ້ອງໆຄົງບໍ່ມີເລີຍ ຄືບໍ່ມີມື້ນີ້ ຫຼືວ່າບໍ່ມີວັນນີ້ເນາະ. ສະນັ້ນ ໃນນາມບ່າວຕຸກເອງກໍຄືໃນນາມເປັນສະພານບຸນ ກໍຄືເປັນຕົວແທນ ຖ້າບໍ່ມີອ້າຍຕຸກເປັນສະພານບຸນ ແລ້ວກໍນ້ອງຄົງບໍ່ໄດ້ມື້ນີ້ ນ້ອງຄືແບບບໍ່ໄດ້ຢູ່ໃນຄລິບອ້າຍຕະຫຼອດ ນ້ອງບໍ່ໄດ້ເຈີຫຼວງຕາຈິວ ຫຼວງຕາຈິວ ກໍນັ້ນແຫຼະ ທຸກຄົນໃນໂລກນີ້ ຂະໜາດວ່າບໍ່ແມ່ນນ້ອງ ຂະໜາດໝາກໍຍັງບໍ່ໄດ້ເມືອບ້ານເລີຍ ເຫັນນະ ຢູ່ນີ້ຕະຫຼອດເລີຍ. ເອີ ມັນມັກເຮືອນນະເດ້ ນອນຢູ່ນັ້ນ. ເອີ ມັນນອນຢູ່ນີ້ເລີຍ ບໍ່ໄດ້ເມືອເລີຍ ບໍ່ໄດ້ເມືອເລີຍ. ມັນດີໃຈເດ້ ມັນໄດ້ເຮືອນງາມເນາະ ເຈົ້າຂອງມາໄດ້ເຮືອນງາມ ມັນເລີຍດີໃຈແຮງ. ຕັ້ງແຕ່ສ້າງບ້ານ ມັນບໍ່ໄດ້ເມືອເຮືອນ ບໍ່ເມືອເຮືອນເລີຍ ບໍ່ເມືອເລີຍ ມັນຢູ່ພີ້ເລີຍ. ພໍ່ເຖົ້າໃຫ້ເມືອກໍບໍ່ໃຫ້ເມືອ ເມືອກໍລາວວ່າ ເມືອແຕ່ ເມືອແຕ່ໄຮ່ກັບມາຢູ່ນີ້ເລີຍ. ນ້ອງຄິດວ່າມີຄົນພາໄປ ສຸດທ້າຍມີແຕ່ເຂົາ. ເອີ ມັນມາເອງມັນ ມາເອງ. ມັນຄືວ່າແຫຼະ ມັນເຫັນສິ່ງແປກໆໃໝ່ໆເນາະ ເຫັນຄວາມງາມ ມັນກໍເລີຍຕິດມົກຕິດໃຈ. ບ້ານນ້ອງກໍມີແຕ່ເຮືອນໃດ ບ້ານແບບນີ້ ມີຫຼັງດຽວ ຫຼັງດຽວ ໃນໝູ່ບ້ານ. ໂດຍ ໃນໝູ່ບ້ານມີແຕ່ຫຼັງດຽວ ຫຼັງດຽວນີ້ເນາະ ໃນໝູ່ບ້ານຕຸງລີ ວ່າຊັ້ນຊະ. ເອົ້າ ນີ້ແຫຼະພີ່ນ້ອງ ອັນນີ້ຄືສິ່ງທີ່ສາມສາວເນາະ ພາກພູມໃຈ ແລະກະດີມົກດີໃຈ ເຊິ່ງວ່າໃນຊີວິດທີ່ເກີດເປັນຄົນ ບໍ່ຄິດວ່າຈະມີບ້ານ ບໍ່ຄິດວ່າຈະມີເຮືອນ ບໍ່ຄິດວ່າຈະມີຄົນເມດຕາ ບໍ່ຄິດວ່າຈະມີຄົນມອງເຫັນເນາະ. ທັງນັ້ນແລະທັງນີ້ເນາະ ມັນກະເກີດຈາກ ໜຶ່ງ ກະຄືເກີດຈາກຄວາມໜ້າຮັກ ຫຼືວ່າຄວາມຂະຫຍັນດຸໝັ່ນຂະຫຍັນພຽນຂອງນ້ອງໆ. ສອງ ກະເກີດຈາກທີ່ວ່າບ່າວຕຸກນີ້ແຫຼະເນາະ ໄດ້ມາຖ່າຍຄລິບເນາະ ໄດ້ມາສອນບອກສອນນ້ອງໆເນາະ ສ່ຳວ່າເປັນນ້ອງເປັນນຸ່ງ ສ່ຳວ່າເປັນລູກເປັນຫຼານແລ້ວເນາະ ສ່ຳລູກໃນບ້ານ ບ້ານໃນສວນແລ້ວ ສ່ຳເປັນນ້ອງແທ້ໆແລ້ວ ທີ່ໄດ້ບອກໄດ້ສອນ ຈົນເຮັດໃຫ້ນ້ອງໆນີ້ມີມື້ນີ້ ກໍຄືໄດ້ ຫຼວງຕາ ແລ້ວກະ FC ທຸກໆທ່ານເນາະ ທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມແລ້ວ ໄດ້ເຫັນຄວາມດີຄວາມຊອບ ຄວາມດຸໝັ່ນຂະຫຍັນພຽນ ຫຼືວ່າຄວາມກະຕັນຍູຮູ້ບຸນຄຸນຂອງທັງສາມນ້ອງນີ້ເນາະ ຈົນເຮັດໃຫ້ເກີດມີມື້ນີ້ ເຮັດໃຫ້ຫຼວງຕານີ້ເພິ່ນອີ່ດູຕົນສົງສານເມດຕາ ໃຫ້ສາມສາວນີ້ເນາະ ໄດ້ມີເຮືອນມີຊານຢູ່. ອັນນີ້ກໍຄືວ່າເຮົາກໍມີແຕ່ຂໍຂອບບຸນຂອບຄຸນນັ້ນແຫຼະເນາະ ຄຳຂອບບຸນຂອບຄຸນ ຫຼວງຕາຈິວເນາະ ທີ່ເມດຕາເນາະ ແລ້ວກໍເອັນດູນ້ອງໆ ເອັນດູລູກໆຫຼານໆ ຈົນເຮັດໃຫ້ມີມື້ນີ້ ຊັບພອດທຸກຢ່າງ ສະເໝີຕົ້ນສະເໝີປາຍຕະຫຼອດມາ ຈົນເຮັດໃຫ້ມີມື້ນີ້ເນາະ ແລ້ວກໍຂໍຂອບບຸນຂອບຄຸນເນາະ ທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມຄລິບວິດີໂອເນາະ ໂດຍສະເພາະການຄອມເມັນເນາະ ໃຫ້ກຳລັງໃຈສາມສາວ ຫຼືວ່າຕິດຕາມອັບເດດບ້ານຂອງສາມສາວນີ້ເນາະ ຕະຫຼອດໄປ ລຸ້ນໄປນຳກັນຕະຫຼອດໄປ ໂດຍທີ່ວ່າການເຂົ້າມາກົດຕິດຕາມ ກົດໄລ ກົດແຊ ຫຼືວ່າເຂົ້າມາຊົມຍອດວິວນີ້ເນາະ ຫຼືວ່າຄອມເມັນອີ່ຫຍັງຕ່າງໆ ກະບາງທີກໍອາດຈະຕອບຊ້າແດ່ ເນື່ອງຈາກວ່າສັນຍານກໍບໍ່ຄ່ອຍດີເນາະ ຈຸດນີ້ບໍ່ມີສັນຍານ ກໍເລີຍບໍ່ໄດ້ຕອບ ສອງສາມມື້ຈະໄດ້ເມືອເຮືອນ ແລ້ວຈັ່ງໄດ້ຕອບຄອມເມັນຄືນຫຼັງເນາະ. ອັນນີ້ກໍຕ້ອງຂໍໂທດຂໍອະໄພ ທັງນັ້ນ ແລະ ທັງນີ້ກໍຕ້ອງຂໍຂອບບຸນຂອບຄຸນທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມອັບເດດບ້ານຂອງສາມສາວນີ້ ກໍຂໍໃຫ້ທ່ານຜູ້ຊົມທຸກທ່ານນັ້ນຈົ່ງມີແຕ່ສູ່ຄວາມສຸກຄວາມຈະເລີນເນາະ ສຸຂະພາບເຂັ້ມແຂງແຂງແຮງເນາະ ປາສະຈາກໂລກໄພໄຂ້ເຈັບ ກິດຈະການລຸງເຮືອງເນາະ ເຮັງໆ ລວຍໆ ປັງໆ ສິ່ງສຳຄັນຢ່າເຈັບຢ່າຈົນເນາະ. ຂອບໃຈຫຼາຍໆ ສະບາຍດີ ສະບາຍດີ ບາຍບາຍ ບາຍບາຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ. ອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບຊ້ຳໄວ້. ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາ